ະຖານທີ່ທ່ອງທ່ຽວ ນ້ຳຊວງກ້ອງຂົວດິນ ບ້ານສີວິໄລ ບັນຍາກາດສົດຊື່ນ ນ້ຳໃສໄຫຼເຢັນຕະຫຼອດປີ. ສະຖານທີ່ທ່ອງທ່ຽວນ້ຳຊວງກ້ອງຂົວດິນ ບ້ານສີວິໄລ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເປັນສະຖານທີ່ທ່ອງທ່ຽວໜຶ່ງທີ່ມີຄວາມສວຍງາມ ທ່າມກາງບັນຍາກາດສົດຊື່ນ ມີນ້ຳໃສໄຫຼເຢັນຕະຫຼອດປີ ເຊິ່ງເໝາະກັບການພັກຜ່ອນຢ່ອນໃຈ ແລະ ລົງຫຼິ້ນນ້ຳໄດ້ຕະຫຼອດວັນ, ພ້ອມທັງມີອາຫານ, ເຄື່ອງດື່ມ ໄວ້ຄອຍບໍລິການໃນລາຄາທີ່ເປັນກັນເອງ. ທ່ານ ບັນທັນ ພັນທະວົງ ຜູ້ສຳປະທານສະຖານທີ່ທ່ອງທ່ຽວນ້ຳຊວງກ້ອງຂົວດິນ ບ້ານສີວິໄລ ໃຫ້ສຳພາດເມື່ອວັນທີ 6 ມີນາ 2025 ວ່າ. ແລ້ວ ເອົາ ນີ້ກໍສະບາຍດີເນາະ FC ທັງພວກເຟສບຸກທັງຫຼາຍເນາະ ຫຼືວ່າທັງຊາວລາວ ຫຼືຕ່າງປະເທດ ທີ່ຕ້ອງການສະຖານທີ່ທ່ອງທ່ຽວ ຊ່ວງເທດສະການສົງການນີ້ ຖືວ່າທາງເຮົານີ້ມີສະຖານທີ່ພ້ອມທີ່ຈະໃຫ້ພວກທ່ານ ພວກລູກພວກຫຼານ ພໍ່ແມ່ປະຊາຊົນມາພັກຜ່ອນທີ່ນີ້ເນາະ. ທີ່ນີ້ກໍຄືຢູ່ບ້ານສີວິໄລ ນ້ຳຊວງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ແລະ ສະຖານທີ່ພວກເຮົານີ້ກໍຖືວ່າອຳນວຍທຸກຢ່າງ ຂຶ້ນກັບເປັນສະຖານທີ່ທີ່ເປັນທຳມະຊາດ. ເຊິ່ງແຕ່ກ່ອນສະຖານທີ່ແຫ່ງນີ້ເປັນຄອງນ້ຳຊົນລະປະທານ ທີ່ປ່ອຍນ້ຳຈາກອ່າງນ້ຳຊວງ ສະໜອງໃຫ້ເນື້ອທີ່ການຜະລິດກະສິກຳຂອງປະຊາຊົນ, ແຕ່ເປັນຄອງນ້ຳທີ່ມີສະພາບແວດລ້ອມດີ, ອາກາດສົດຊື່ນ, ມີນ້ຳໃສໄຫຼເຢັນຕະຫຼອດປີ ແລະ ມີມວນຊົນຈຳນວນໜຶ່ງມາລົງຫຼິ້ນນ້ຳ, ກິນເຂົ້າຢູ່ແຄມຊົນລະປະທານ, ຈຶ່ງເກີດມີແນວຄິດພັດທະນາຊົນລະປະທານທີ່ມີທ່າແຮງນີ້ ເປັນສະຖານທີ່ທ່ອງທ່ຽວໃນປີ 2024. ຈະມີບ່ອນຈອດລົດໃຫ້ພວກທ່ານ ພ້ອມແລ້ວທັງສະຖານທີ່ຫຼິ້ນນ້ຳ ຫຼືເລື່ອງອາຫານການກິນ ຖືວ່າພວກເຮົາພ້ອມແລ້ວທຸກຢ່າງເນາະ ຕ້ອນຮັບນັກທ່ອງທ່ຽວ. ທ່ານ ບັນທັນ ພັນທະວົງ ໄດ້ກ່າວໃຫ້ຮູ້ວ່າ, ຂ້າພະເຈົ້າ ແລະ ຜູ້ຮ່ວມພັດທະນາອີກສອງທ່ານ ໄດ້ສຳປະທານເນື້ອທີ່ສອງຟາກຊົນລະປະທານ ເບື້ອງລະ 170 ແມັດ ນຳພາກລັດ ແລະ ໄດ້ລົງທຶນບຸກເບີກຂະຫຍາຍຄອງຊົນລະປະທານໃຫ້ກວ້າງອອກ, ເຮັດກັນເຈື່ອນທັງສອງຟາກໃຫ້ມີຄວາມຮັບປະກັນ ແລະ ການຕົບແຕ່ງຕ່າງໆ ເພື່ອໃຫ້ຜູ້ທີ່ສົນໃຈ ກໍຄືປະຊາຊົນພາຍໃນເມືອງນາຊາຍທອງ ມາເຊົ່າພື້ນທີ່ເພື່ອຕັ້ງຮ້ານອາຫານ ຮັບໃຊ້ຜູ້ມາໃຊ້ບໍລິການ ກໍຄືນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ. ປັດຈຸບັນມີ 15 ຮ້ານ ເຊິ່ງໃຫ້ການບໍລິການອາຫານລາວ, ອາຫານຕາມສັ່ງ, ເຄື່ອງດື່ມຕ່າງໆ. ພ້ອມນີ້ຍັງມີບ່ອນຈອດລົດສະດວກສະບາຍ ແລະ ສິ່ງອຳນວຍຄວາມສະດວກອື່ນໆອີກຫຼາຍຢ່າງ. ເນື້ອທີ່ທີ່ທາງພວກອ້າຍສຳປະທານນີ້ມີເທົ່າໃດ? 170 ແມັດຫວາ? 170 170 ແມັດ, ຂ້າງໜຶ່ງ 170 ແມັດເນາະ, ມີຢູ່ 15 ຮ້ານທັງໝົດ. ເລື່ອງອາຫານການກິນບໍ ເລື່ອງເຄື່ອງດື່ມ ພວກເຮົາກໍຖືວ່າທີ່ຈະພ້ອມແລ້ວຮັບໃຊ້ພໍ່ແມ່ປະຊາຊົນ ຫຼືວ່າແຂກທີ່ມາທ່ອງທ່ຽວ. ໂອກາດດັ່ງກ່າວ, ທ່ານ ບຸນເລີດ ດວງພະຈັນ ຜູ້ຮ່ວມພັດທະນາສະຖານທີ່ທ່ອງທ່ຽວນ້ຳຊວງກ້ອງຂົວດິນ ບ້ານສີວິໄລ ກ່າວວ່າ. ສ່ວນກິດຈະກຳທີ່ວ່າເຮົາກະກຽມໃສ່ບຸນປີໃໝ່ລາວນີ້ ປີນີ້ເຮົາວ່າກະຊິເນັ້ນໜັກກະມີແຕ່ວ່າການຫຼິ້ນນ້ຳ ເພາະວ່າຄັນເຮົາຊິເອົາດົນຕີມາລົງໃຫຍ່ໆຫັ້ນນະ ບາງເທື່ອມັນກະແບບທີ່ວ່າແຂກລາງຄົນເນາະ ກະບໍ່ມັກສຽງນັ້ນ ເພາະວ່າຢາກມາພັກຜ່ອນພັກຫຍັງຫັ້ນນະ. ປີກາຍນີ້ເຮົາເອົາລົງແລ້ວ ແຂກລາງຄົນກໍແບບທີ່ວ່າບໍ່ມັກ ແບບທີ່ວ່າມັນນັນແຮງເນາະ. ແລ້ວລອງປີນີ້ແລ້ວເຮົາກໍລອງມາຫັນປ່ຽນເບິ່ງວ່າໃຫ້ເປີດຕູ້ນ້ອຍທຳມະດານີ້ນະ ແຕ່ລະຮ້ານເອົາ. ທ່ານ ບຸນເລີດ ດວງພະຈັນ ໄດ້ກ່າວເນັ້ນຕື່ມວ່າ ຈຸດເດັ່ນຂອງສະຖານທີ່ທ່ອງທ່ຽວນ້ຳຊວງກ້ອງຂົວດິນ ບ້ານສີວິໄລ ເປັນສະຖານທີ່ທີ່ມີບັນຍາກາດສົດຊື່ນ, ມີນ້ຳໃສໄຫຼເຢັນຜ່ານຕະຫຼອດປີ, ສາມາດລົງຫຼິ້ນນ້ຳໄດ້ຕະຫຼອດມື້ ແລະ ຕັ້ງຢູ່ບໍ່ໄກຈາກຕົວເມືອງ, ເຊິ່ງເໝາະແກ່ການມາພັກຜ່ອນ ທັງແບບຄອບຄົວ ກໍຄືແບບໝູ່ຄະນະ, ສາມາດຮອງຮັບແຂກໄດ້ເປັນຈຳນວນຫຼາຍ. ຄືທາງການອະນຸລັກສິ່ງແວດລ້ອມ ຫຼືການຮັກສາຄວາມສະອາດ ທີ່ເຮົາໄດ້ມີການຮ່ວມມືກັບແມ່ຄ້າຊາວຂາຍ ເຈົ້າຂອງຮ້ານນີ້ ເພິ່ນເປັນຈັ່ງໃດ? ໂຕນີ້ເຮົາຈະມີເອກະສານ ຖືວ່າມີນັດໃຫ້ເຂົາເຈົ້າໝົດແຕ່ລະຮ້ານ ໃຫ້ຮັກສາຄວາມສະອາດ ເຮົາບໍ່ໃຫ້ປະຂີ້ເຫຍື້ອ ບໍ່ໃຫ້ລົງນ້ຳ ລົງນ້ຳ. ໃນນາມຜູ້ທີ່ວ່າສຳປະທານແຫຼ່ງທ່ອງທ່ຽວແຫ່ງນີ້ ກໍຂໍເຊີນຊວນນັກທ່ອງທ່ຽວທັງໃນເມືອງນາຊາຍທອງ ຫຼືວ່າທົ່ວນະຄອນຫຼວງເຮົານີ້ ຫຼືວ່າທັງແຂວງວຽງຈັນ ເພາະວ່ານ້ຳເຮົານີ້ມັນກະຢູ່ລະຫວ່າງ ເປັນນ້ຳສອງແຂວງກໍວ່າແມ່ນ ລະຫວ່າງກຳແພງນະຄອນ ແລ້ວກະແຂວງວຽງຈັນ ມັນເປັນນ້ຳ ລະຫວ່າງຊາຍແດນ. ເຊີນຊວນພໍ່ແມ່ພີ່ນ້ອງປະຊາຊົນທຸກຂະແໜງການ ພະນັກງານ ທະຫານ ຕຳຫຼວດເນາະ ມາແວ່ພັກຜ່ອນ ທ່ຽວຊົມບັນຍາກາດ ອາບນ້ຳເຢັນໆ ກະເຊີນມາທາງນ້ຳຊວງເຮົາໄດ້. ໃນໂອກາດປີໃໝ່ລາວທີ່ຈະມາເຖິງນີ້ ຂໍເຊີນຊວນແຂກທັງພາຍໃນ ແລະ ຕ່າງປະເທດ ມາສຳຜັດກັບບັນຍາກາດຂອງສະຖານທີ່ທ່ອງທ່ຽວດັ່ງກ່າວ, ເຊິ່ງເປີດບໍລິການທຸກວັນ ນັບແຕ່ເວລາ 9 ໂມງ ຫາ 23 ໂມງ.